າແລ້ວ ໃສ່ເນາະ ຈະຕຳເຂົ້າປຸ້ນໃສ່ຫອຍເນາະ ຫອຍເຊີຣີ ຫຼືວ່າຫອຍປາກວ້າງນັ້ນເອງ. ໂອເຄ ເຮົາກໍໃສ່ນ້ຳຕານເນາະ ນີ້ ຕຳແລ້ວເຮົາກໍໃສ່ນ້ຳຕານ ໂອ້ ໃສ່ນ້ຳຕານນຳເດີພີ່ນ້ອງ ນີ້ ໃສ່ຫຼາຍ ໂອ້ ໃສ່ຫຼາຍໂພດ ມັນຈະຫວານ ນີ້ ໃສ່ນ້ຳຕານ ແລ້ວກະໃສ່ນ້ຳປາ ໃສ່ນ້ຳປານຳ ຈະເອົາເຂົ້າປຸ້ນມາໃສ່ນີ້ ເຮົາຈະໃສ່ເຂົ້າປຸ້ນແບບນີ້ເລີຍນີ້. ຕຳເຂົ້າປຸ້ນ ບໍ່ມີຜັກຫຍັງ. ໃສ່ເຂົ້າປຸ້ນຮຽບຮ້ອຍແລ້ວກໍຍວດ ຍວດນີ້ເລີຍ. ພໍດີຄືບໍ່ກັນຍັງ ເນາະ ຊີມ ຕຳເຂົ້າປຸ້ນສົດໆ. ໂອເຄ ນີ້ຫອຍເຊີຣີ ຫຼືວ່າຫອຍປາກວ້າງນັ້ນເອງ ໃສ່ເລີຍ. ແຊບ ແຊບ ແຊບ. ໂອເຄ ນີ້ ຕຳເຂົ້າປຸ້ນໃສ່ຫອຍ. ຄືບໍ່ໃສ່ກະໂຕກອັນເວີຍ ມັນໃຫຍ່ຫັ້ນ. ໝູນກະໂຕກໜ້ອຍ. ຂໍອະນຸຍາດຈັບເດີ ກິນເອງບໍ່ເປັນຫຍັງເນາະ ບໍ່ໄດ້ຂາຍ. ຖ້ວຍໜຶ່ງເຕັມ ຖ້ວຍຖັດໄປ ຖ້ວຍທີສອງ ພະລະຍາ. ຖ້ວຍທີສອງກໍເຕັມເວີຍ. ແຊບ ຄືຢາກແຊບ. ມາເດີ ກິນນຳກັນເດີ ນີ້ປີໃໝ່ນີ້ ມາກິນສົມນຳ ໂອ້ຍ ແຊບແຮງ.